ເປັນຈັ່ງໃດ ໄດ້ຍິນຂ່າວອັນ ທີ່ວ່າມາຢູ່ນາພີ້ປະຈຳເລີຍ? ຢູ່ແລ້ວ ຄົນທຸກຄົນຍາກໃຫ້ມາຢູ່ແລ້ວ ມາຫາຮັບຈ້າງຢູ່ດິນຢູ່ດອນນຳເອື້ອຍນຳນ້ອງນີ້ແຫຼະ. ຍັງບໍ່ມີທີ່ຢູ່ອາໄສບໍ່? ບໍ່. ໄດ້ຈັກເຂົ້ານ້ຳຊຳປາ ພໍກຸ້ມກິນຢູ່ບໍ່? ໄດ້ຍິນເພິ່ນວ່າ ບໍ່ໄດ້ກຸ້ມແລ້ວ ເຂົ້າອຶດຢາກໝາກຫິວຄືເກົ່າ. ໂອ້ຍ ຝົນຕົກ ຝົນຕົກກໍບໍ່ໄດ້ເຊົາເລີຍ. ເອີ ແຄ່ຝົນ ຄັບ ທັກທາຍສະບາຍດີ ແລະກໍສະຫວັດດີ FC ພີ່ນ້ອງໝົດສູ່ຜູ້ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ໄຮ່ຢູ່ນາເນາະ ຢູ່ໄຮ່ຢູ່ນາພີ່ນ້ອງ. ໄດ້ຍິນຊາວບ້ານເຂົາເຈົ້າເວົ້າວ່າ ໄປຣີວິວໃຫ້ເບິ່ງວ່າ ອ້າຍນ້ອງເພິ່ນກໍຂາດແຄນຫຼາຍໆຢ່າງເນາະ ທຸກຍາກປາກໝອງ ບໍ່ມີດິນຢູ່ພີ່ນ້ອງ ຕ້ອງໄດ້ອອກມາຢູ່ນາເນາະ. ຊື່ສາວລີ ສາວລີນີ້ແຫຼະພີ່ນ້ອງ ກໍບໍ່ເຄີຍມາຈັກເທື່ອເນາະ ຫາກໍມາທຳອິດນະ. ມາຮອດກໍຖາມມາເນາະ ເພາະວ່າຫົນທາງມັນກໍຍາກເດ້ຍາມຝົນທຸກຄົນ ທາງມານາເຂົາເຈົ້າເນາະ ເຂົາເຈົ້າຈະປະຈຳຢູ່ນາເລີຍວ່າຊັ້ນເນາະ. ເຂົາກໍອຶດເຂົ້າອຶດນ້ຳອີ່ຫຍັງນີ້ແຫຼະ ບໍ່ໄດ້ຢູ່ບ້ານເລີຍ ບໍ່ມີດິນຢູ່ບ້ານນະ. ເຮັດໃຫ້ມາຢູ່ນຳພີ່ນ້ອງຢູ່ນາພີ້ທຸກຄົນ. ດຽວມາຕິດຕາມຮັບຊົມນຳກັນເນາະ. ເຂົ້າມາແລ້ວຂໍຄົນລະໄລຄົນລະແຊ ຝາກຕິດຕາມເປັນກຳລັງໃຈໃຫ້ບ່າວວິຖີຊີວິດຄົນໄທບ້ານເນາະ. ກໍມາຮອດພີ່ນ້ອງ ເຈົ້າກ່ຽວຫຍ້າໃຫ້ງົວເນາະ. ກະມາຕິດຕາມຊົມນຳກັນເນາະ. ງົວກະບໍ່ພີ້ປານໃດເດ້ ແຖວນີ້ມັນເປັນປ່າໂຄກທຸກຄົນ. ເຂົ້າກໍບໍ່ງາມປານໃດເນາະ. ທົ່ງນາ ໃກ້ທົ່ງນາເດ້ຂ້າງນີ້ ຂ້າງນີ້ຈະເປັນປ່າເນາະ. ໃກ້ຖຽງແລ້ວນະ ມາຮອດແລ້ວພີ່ນ້ອງ. ຄືຊິແມ່ນລະ ຖາມມາ ຖາມມາເນາະ. ນີ້ແຫຼະພີ່ນ້ອງເອີຍ ດຽວເຂົ້າໄປຕິດຕາມຊົມນຳກັນເນາະ. ວ່າແລ້ວພີ່ນ້ອງ ບັນຍາກາດກໍດີໄປອີກແບບເນາະ ຢູ່ນາເນາະ. ນຳຫາຈົນເຫັນພີ່ນ້ອງເອີຍ ຕາມຊາວບ້ານເພິ່ນໃຫ້ມາຣີວິວເນາະ ຍ້ອນຄວາມຍາກຄວາມຈົນນີ້ແຫຼະ ເພິ່ນເລີຍມາຢູ່ນາ ເພິ່ນບໍ່ມີທີ່ຢູ່ເນາະ. ເອີ ພີ່ນ້ອງເນາະ ມາຮອດມາເຖິງແລ້ວທຸກຄົນເອີຍ. ໂອ້ ງົວລາວລ້ຽງດ້ວຍຫຍ້າ ອັນກ່ຽວຫຍ້າໃຫ້ນີ້ເນາະ. ຈ່ອຍໆ ພີ່ນ້ອງ. ໂອ້ ຈັກຊິແມ່ນຫຼືບໍ່ໄດ໋ພີ່ນ້ອງ ດຽວຖາມກ່ອນເນາະ. ສະບາຍດີ. ເອີ ໂອ້ ມາຢູ່ພີ້ປະຈຳບໍ່? ແມ່ນບໍ່ ອັນນາສາວລີນີ້ນະ? ເອີ ແມ່ນ. ນາແລ້ວ. ເອີ ຜູ້ນັ້ນເດ້ ສະບາຍດີ. ສະບາຍດີ. ເປັນຜູ້ເປັນຜົວບໍ່ນະ? ເອີ ເປັນຜົວ. ຜູ້ຫາເງິນໃຫ້ໃຊ້. ເອີ ໂອ້ ຢູ່ພີ້ຕະຫຼອດເລີຍບໍ່? ເອີ ຢູ່ພີ້ຕະຫຼອດນະ. ລ້ຽງງົວເນາະ ງົວຊຸມເຈົ້າບໍ່ນະ? ເອີ ງົວກໍງົວຮັບຈ້າງແຫຼະ ເອື້ອຍນ້ອງນີ້ແຫຼະລ້ຽງ ໝາຍລ້ຽງ. ລ້ຽງແຫຼະ. ຖ້າເອົາລູກມັນ ຫຼືວ່າຂາຍແລ້ວ ເຂົາໄລ່ເປີເຊັນໃຫ້ແມ່ນບໍ່? ເຂົາວ່າເຂົາຖ້າລ້ຽງເອົາລູກ ລ້ຽງຮັບຈ້າງ ໝໍວ່າ ແກງໝໍຈະໃຫ້ຊ່ຳໃດ ປີເທົ່າໃດແຫຼະ ປີລະລູກນີ້ແຫຼະ. ກັບມັນລະ ງົວເຖິກນະ ເຂົາໄລ່ຕ່າງຫາກບໍ່? ງົວເຖິກ ເອີ ງົວເຖິກໄລ່ຕ່າງຫາກ ງົວເຖິກ. ບໍ່ໄດ້ເຂົ້າໂຮງຮຽນບໍ່ ສອງຄົນນີ້ນະ? ເຂົ້າຜູ້ໜຶ່ງ. ຮະ? ຜູ້ນີ້ຍັງນ້ອຍ. ເອີ ຜູ້ນີ້ເຂົ້າແລ້ວ. ເອີ ເຂົ້າແລ້ວ ຫ້ອງ ປ.2. ຊື່ແນວໃດນາງ? ບອດແມ່ ຊື່ແນວໃດລະ? ບອດແມ່ ບອກຄົນລຸງແມ່. ຫື? ຊື່ເລີຍ ບອດແມ່ ຊື່ ຊື່ແພັກຊີ. ໄດ້ລູກສອງຄົນແລ້ວບໍ່ນີ້? ສາມ. ເອີ ຜູ້ໜຶ່ງ ຜູ້ນະນອນ ຜູ້ນະນອນ ໄປນອນ ພັກຜ່ອນ. ເອີ. ລຸກມາແລ້ວ ລຸກມານອນໃໝ່ ນອນບໍ່ອີ່ມບໍ່ໄຫ້. ເປັນຈັ່ງໃດ ໄດ້ຍິນຂ່າວອັນ ທີ່ວ່າມາຢູ່ນາພີ້ປະຈຳເລີຍ? ຢູ່ແລ້ວ ຄົນທຸກຄົນຍາກໃຫ້ມາຢູ່ແລ້ວ ມາຫາຮັບຈ້າງຢູ່ດິນຢູ່ດອນນຳເອື້ອຍນຳນ້ອງນີ້ແຫຼະ. ຍັງບໍ່ມີທີ່ຢູ່ອາໄສບໍ່? ບໍ່ ຍັງບໍ່ມີ. ໄດ້ຈັກເຂົ້ານ້ຳຊຳປາ ພໍກຸ້ມກິນຢູ່ບໍ່? ໄດ້ຍິນເພິ່ນວ່າ ບໍ່ໄດ້ກຸ້ມແລ້ວ ເຂົ້າອຶດຢາກໝາກຫິວຄືເກົ່າ. ເອື້ອຍນ້ອງ ກິນນຳເອື້ອຍນຳນ້ອງນີ້ແຫຼະ. ໄປຫາຮັບຫາຢືມເນາະ. ຈັກລ້ຽງງົວຮັບຈ້າງແດ່. ເອີ. ເຂົາໃຫ້ໄລ່ເທົ່າໃດນີ້ບໍ່ຮູ້ເລີຍບໍ່? ແລ້ວແຕ່ເຂົາຊິໃຫ້ບໍ່? ເອີ ແລ້ວແຕ່ເຂົາຊິໃຫ້. ແງ່ເຂົາຄິດເຫັນເຂົາກໍໃຫ້. ພີ່ນ້ອງເນາະ ອັນຜູ້ໃດລູກກົກ ຜູ້ນີ້ບໍ່? ເອີ ຜູ້ນີ້ແຫຼະລູກກົກ. ຜູ້ນີ້ລູກຊາຍຫຼ້າ. ເອີ ລູກຊາຍຫຼ້າ. ຜູ້ໜຶ່ງນະ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ເລິ້ງກັນເລີຍເນາະ. ເອີ ໂອ້ ພີ່ນ້ອງເອີຍ ຜູ້ໃດຜູ້ໜຶ່ງນະມີແຕ່ເອົາລູກແຫຼະ ຜູ້ນີ້ລະໄປຫາເງິນບໍ່? ເອີ ຫາເງິນ ຮັບຈ້າງ ພໍໄດ້ຊື້ເຂົ້າແຫຼະເນາະ. ເອີ ຊື້ເຂົ້າກິນ ຮັບຈ້າງຕັກຕອກ ຕັກຕອກເຂົ້າ ຫາຟືນແລະຕັດຟືນຂາຍ ພໍໄດ້ເງິນ. ລົດອີກ 250,000 ໝໍໃຫ້. ດີ້ນລົນຢູ່ ເຮັດແລ້ວມັນບໍ່ໄດ້ເນາະ. ເອີ ມັນບໍ່ໄດ້ ບໍ່ກຸ້ມເຮີ້ຍ ມັນບໍ່ກຸ້ມ ແລ້ວນາໜ້ອຍບໍ່ຫຼາຍ. ພີ່ນ້ອງເອີຍ ລົດໄຖເຈົ້າບໍ່ຊັ້ນ? ລົດໄຖໃຜນີ້ນະ? ໄຖປ້າລຸງນີ້ແຫຼະ ໃຫ້ຢືມ. ແລະເຂົາເອົາມາຈອດໄວ້ນີ້ ເຈົ້າຢູ່ປະຈຳນີ້ບໍ່? ເຂົາມາຈອດໄວ້ນີ້. ຄິດວ່າລົດໄຖເຈົ້າຊັ້ນນະ. ເຮົາຍັງບໍ່ມີຫຍັງດອກ. ເນາະ ອາໄສຈັກຕອກຂາຍເນາະ. ໄດ້ຈັ່ງໃດເນາະ ຈັກຕອກ ກໍຕົກໄປຈັກນີ້. ແຕ່ມັນຕາກບໍ່ໄດ້ ຕາກບໍ່ໄດ້ ພີ່ນ້ອງເອີຍ. ເຈົ້າໄປເຮັດວຽກເຈົ້າໄດ້ ຄັນຄາວຽກນະ ບໍ່ເປັນຫຍັງດອກ. ເອີ ເຮັດວຽກເຈົ້າໂລດ ບໍ່ດັງໄຟເຈົ້າໂລດ ດັງໄຟຢາກຕອກເຈົ້າໂລດ ເນາະ. ຜູ້ໜຶ່ງເພິ່ນຍາກລູກ ແລ້ວໄປໃສບໍ່ໄດ້ເນາະ ໄປໃສບໍ່ໄດ້ ປ່ຽນກັນ. ຢູ່ແຕ່ໄຮ່ແຕ່ນາກໍສະບາຍໜ້ອຍໜຶ່ງ ເສຍແຕ່ແນວດຽວ ອຶດເຂົ້ານີ້ແຫຼະເນາະ. ເອີ ອຶດເຂົ້າ. ໄກ່ມາກິນຫຍັງນາງນະ? ກໍໄກ່ກິນຫຍັງ ກໍກ້ວຍ ຊອຍກໍກ້ວຍ. ເອີ ບໍ່ມີຫ້ຳເລີຍ ຊອຍກໍກ້ວຍນະ. ເອີ ໃຫ້ມັນກິນບໍ່? ເອີ ຊອຍກໍກ້ວຍໃຫ້ມັນກິນ. ເອົາມາແຕ່ໃສກໍກ້ວຍນະ? ກໍກ້ວຍກໍໄປຂໍນຳເອື້ອຍນຳນ້ອງແຫຼະ. ພໍໄດ້ໃຫ້ ພໍໄດ້ລ້ຽງເນາະ. ເອີ ພໍໄດ້ລ້ຽງໄກ່ ໄກ່ກໍໄກ່ເອື້ອຍນ້ອງເອົາມາໃຫ້ ເຂົາລຸງເບີດເອົາມາໃຫ້ກໍດີ. ເຂົາອີ່ດູຕົນສົງສານແລ້ວເຂົາໃຫ້ບໍ່? ເອີ ເຂົາເອົາມາໃຫ້ລ້ຽງ. ພີ່ນ້ອງເອີຍ ມີແຕ່ຮັບລ້ຽງຂອງໝູ່ທັງໝົດເອົາມາເນາະ. ຮັບລ້ຽງ ເອື້ອຍນ້ອງມາຈ້າງໃຫ້ລ້ຽງ ກໍລ້ຽງ ເປັນເປັດເປັນໄກ່ກໍດີ. ເອີ ກໍເອົາມາໃຫ້ລ້ຽງ ມາຮັບຈ້າງລ້ຽງໝົດ. ມີຫຍັງນີ້ ຂອງຫຼິ້ນເພິ່ນບໍ່ນີ້? ເອີ ເຄື່ອງຄ້າແຫຼະນີ້. ໃຜເອົາເຮີນະ ມາແຕ່ໃສ ເກັບເອົາບໍ່? ແມ່ເຖົ້າເອົາໃຫ້ ແມ່ເຖົ້າເອື້ອຍ. ເຂົາເຮີ. ເອີ ເພິ່ນຄືຊິມັກແຮງເນາະ. ເອີ ຖ້າຕະຫຼອດ. ຖ້າ ເຂົາມາໃຫ້ເທົ່າໃດຂ້ອຍຖ້າ. ມື້ນີ້ບໍ່ໄດ້ໄປໂຮງຮຽນບໍ່ມື້ນີ້ນະ? ຝົນຕົກ. ເອີ ຝົນຕົກກໍບໍ່ໄດ້ໄປ. ມີຄູກໍບໍ່ໄດ້ມາ. ບັດເມືອໄດ້ສະ ພາພໍ່ ແລະ ພາຍ່າງເມືອບໍ່ນີ້? ຍ່າງເມືອຜູ້ດຽວ. ໂອ້ ພາດົງມານີ້ໄດ໋. ເອີ ຍ່າງເມືອແລ້ວ. ໂອ້ ຊື່ແນວໃດລະ? ຊື່ແນວໃດກໍ? ນາງແພງສີ. ນາງແພງສີ. ໂອ້ ລາວບໍ່ຢ້ານບໍ່? ຮະ? ເຄີຍແລ້ວບໍ່? ບໍ່ຢ້ານຜີບໍ່? ຜີບໍ່ມີເນາະ? ບອກໄງ. ຮະ? ບອກໄງນະ. ເອີ ບໍ່ຢ້ານຫຼາຍໆ. ລາວບໍ່ຢ້ານເດ້ພີ່ນ້ອງທ່ານຜູ້ຊົມເນາະ ຄືເຫັນແຫຼະ. ອາຍຸຈັກປີແລ້ວນີ້ນະ? 6 ປີ. ມັນກໍໄດ້ 6 ປີ ເຂົ້າຫ້ອງ ປ.1 ປີນີ້ບໍ່? ປ.2 ປີນີ້. ປ.2 ແລ້ວ. ໂອ້ ຮຽນເກັ່ງເນາະ. ຂຽນຊື່ຕົວເອງເປັນຢູ່ບໍ່? ເດ້ ພັນສາມບໍ່? ເປັນບໍ່? ຮະ? ເປັນ. ເປັນ. ເປັນແຫຼະ. ໂອ້ ເປັນຢ່າງດຽວ. ເກັ່ງອີ່ຫຼີເນາະ. ເປັນເລີຍທຸກຄົນເລີຍ. ເປັນ ເພິ່ນເປັນແລ້ວ. ເນາະ ລູກລາວກໍເກັ່ງຢູ່ພີ່ນ້ອງ. ອະນາຄົດກໍເພິ່ງລູກນີ້ແຫຼະເນາະ ຕໍ່ໄປເຮັດແນວບໍ່ໄດ້ບໍ່ມີເນາະ. ເອີ ເພິ່ງລູກນີ້ແລ້ວ ລູກໃຫຍ່ພຸ້ນແລ້ວ. ໃຫ້ແຕ່ໄດ້ມຸງສັງກະສີນະພີ່ນ້ອງເນາະ ແຕ່ກໍຄວາມດຸຄວາມຂະຫຍັນພຸ້ນ ກະຕຸກເກົ່າກະຕຸກຫຍັງກໍພໍໄດ້ເອົາມາແກ້ນີ້ເນາະ. ຖືວ່າລາວນີ້ກໍດຸພໍສົມຄວນພີ່ນ້ອງເນາະ. ເລາະຈະລຸງມີໝົດນີ້ ແນວຫາຢູ່ຫາກິນເນາະ ອາໄສໂຕ່ງນ້ຳຝົນນີ້ ຄືຊິແມ່ນນ້ຳກິນເຂົາເຈົ້ານະນີ້. ພີ່ນ້ອງເອີຍເນາະ ເພິ່ນກໍຄວາມດຸຄວາມໝັ່ນເນາະ ເອົາໃບຊາດນີ້ພີ່ນ້ອງ ໄປຫາເອົາໃບຊາດມາເຮັດເນາະ. ເອົາໃບຊາດພີ່ນ້ອງ ມາເຮັດເນາະ ມາເຮັດຝາມັນນະ ຖືວ່າດຸເດ້ລາວນີ້ເນາະ. ຂະໜາດປານນີ້ຍັງບໍ່ໄດ້ບໍ່ມີພີ່ນ້ອງ ຍ້ອນທຶນຮ້ອນມັນບໍ່ມີເນາະ ຄືເຫັນນັ້ນແຫຼະ. ນີ້ ແຍງແຕກເຂົາເຈົ້ານີ້. ເຮັດທາງຫຼິ້ນພໍໄດ້ໃຊ້ພີ່ນ້ອງເອີຍ ອາໄສຮັບຈ້າງລ້ຽງງົວໃຫ້ເຂົາເຈົ້າເນາະ ພໍໄດ້ຄ່າເຫີຄ່າແຮງ ຫຼືວ່າຈັກຕອກຍາມນີ້ ຍາມນີ້ກໍຈັກຕອກເນາະ ລາວກໍໄດ້. ມີຄວາມດຸຄວາມໝັ່ນຢູ່ພີ່ນ້ອງເອີຍ ແຕ່ກໍບໍ່ມີທີ່ດິນຢູ່ນີ້ ຄືຊິແມ່ນດິນລາວເອງນະ ລາວມາຢູ່ເນາະ. ຝົນຕົກກະບໍ່ໄດ້ຢູ່ບໍ່ໄດ້ເຊົາຈັກຕອກພີ່ນ້ອງເອີຍ ເນາະ ມຸຂະມຸມ ເພື່ອຊິໄດ້ເງິນຊື້ເຂົ້າເນາະ. ໂອ້ ຍ່າງເອົານີ້ເນາະ. ເອີ ຍ່າງ ມັນບໍ່ທັນແລ້ວ ຝົນຕົກເນາະ. ຝົນຕົກ. ໂຕຈັກມື້ນີ້ບໍ່ນີ້ນະ ໂຕຍ່າງນີ້ນະ? ໄດ້ເຫິງແລ້ວ ຈັກວານນີ້ ມື້ຄືນນີ້ນະ ຈັກຕອນດຽວ. ຝົນຕົກແຮງມື້ນີ້ພຸ້ນເນາະ. ເອີ ເຮົາໄປຈັກເຂົາກ່ຽວຫຍ້າໃຫ້ງົວ. ເອີ ກ່ຽວຫຍ້າໃຫ້ງົວແດ່ເນາະ. ເອີ. ໂອ້ຍ ຝົນຕົກ ຝົນຕົກກໍບໍ່ໄດ້ເຊົາເລີຍ. ເອີ ແຄ່ຝົນ ພີ່ນ້ອງ ມັນເປັນໜັງ ສອງຜົວເມຍສູ້ຊີວິດເນາະ ອຶດເຂົ້າອຶດນ້ຳ. ອັນໃບຊາດໃບນັ້ນນະ ໄປຫາແຖວປ່ານີ້ບໍ່ມາເຮັດນະ? ເຮັດຝາເຖງຝາເຮືອນເຈົ້ານະ? ໄປເອົາມາ ໄປດອນຫັ້ນນະ ເກັບມາ. ດິນເຂົາບໍ່? ເອີ ດິນເຂົາ. ເຂົາກໍໃຫ້ເນາະ. ເອີ ໃຫ້ ຂໍເຂົາເອື້ອຍນ້ອງ. ພີ່ນ້ອງເອີຍ ເລື່ອງຄວາມດຸຄວາມໝັ່ນນີ້ຍອມຮັບວ່າດຸໄດ໋ ເຈົ້ານີ້ໄດ໋ ມາເຫັນນີ້. ກະຕຸກນີ້ໄດ້ມາແຕ່ໃສຊະ? ຕຸກລີນ. ຂໍນຳເອື້ອຍນ້ອງ. ເອີ ຂໍນຳເຂົາບໍ່? ເອີ ອຸແອ່ງນີ້ໄດ້ຊະ? ແອ່ງເຂົາໝົດ ເຂົາບໍລິຈາກໃຫ້ເນາະ. ເອີ. ໂອ້ຍ ບໍ່ໄດ້ບໍ່ມີຊ່ຳນີ້ກໍດີແລ້ວພີ່ນ້ອງເອີຍ ຍ້ອນພີ່ນ້ອງຊ່ວຍເຫຼືອ ເຮົາຄິດເຫັນຊຸມເຈົ້າດຸຊຸມເຈົ້າໝັ່ນນັ້ນແຫຼະ ມາຢູ່ພີ້ກໍຖືວ່າຊ່ຳນີ້ລະຖືວ່າດຸສົມຄວນພີ່ນ້ອງ. ເສແຕ່ດຽວ ນັ້ນກໍເຂົາໃຫ້ໝົດ ສັງກະສີນະ ສັງກະສີໃດ ຂອງເຂົາເຮີພີ່ນ້ອງເອົາເຮີບໍ່? ເອີ. ເຂົາຄິດອີ່ດູຕົນສົງສານແລ້ວເຂົາເອົາມາໃຫ້ມຸງເນາະ ໂຕນເຂົາມ້າງເຮືອນຄົວເຮືອນຫຍັງຄັນນະບໍ່? ເອົາທີ່ເຂົາເງິນໃຫ້ຊື້ເອົາ. ໂຕພອນໆ ມັນ ໂຕມັນຫັກເລີຍກໍມີເນາະ. ເອີ. ພີ່ນ້ອງ ນ້ຳກິນຊຸເຈົ້ານະບໍ່ ໂຕ່ງເຊີອ່າງເຊີນັ້ນນີ້ນະ? ເອີ. ເອີ ບັດນ້ຳໃຊ້ເດ້ຊະ? ໃຊ້ກໍໃຊ້ນີ້ເກັບປູກນັ້ນ. ຍັງບໍ່ທັນໄດ້ນ້ຳສ້າງບໍ່ຢູ່ນີ້ນະ? ຍັງ. ມາຢູ່ນີ້ຫັ້ນຫຼາຍປີແລ້ວບໍ່? ໄດ້ປີໜຶ່ງ. ເອີ ກໍໄດ້ປີໜຶ່ງບໍ່? ປີປາຍແລ້ວ. ເອີ ບໍ່ມີທີ່ຢູ່ ຢູ່ບ້ານນະບໍ່ມີບໍ່ທີ່ຢູ່ນະ? ແລ້ວມາຢູ່ນາພີ້. ກວ້າງແຕ່ບ່ອນໄຮ່ນາຕາກ້າຊິເຈົ້ານະ? ບໍ່ກວ້າງປານໃດ. ຫຼາຍໄຮ່ແຕ່ບໍ່? ບໍ່ຫຼາຍປານໃດ. 50 ປາຍກວ່າໄຮ່. 50 ປາຍກວ່າໄຮ່ ໄຮ່ພັດນາໂຄກເນາະ. ເອີ. ປີໜຶ່ງໄດ້ຈັກສອບແຕ່ລະປີ ສ່ວນຫຼາຍນະ ເຮັດມານະ? ສອບ 10 ສອບ 20 ສອບໄດ້. ກໍບໍ່ກຸ້ມກິນແລ້ວເນາະ 10 ສອບ. ປີນີ້ພັດ ຫຼືວ່າໃສ່ຝຸ່ນຢູ່ບໍ່ແຖວນີ້ນະ? ບໍ່ໄດ້ໃສ່ຝຸ່ນ. ບໍ່ມີເງິນຊື້ຝຸ່ນ. ບໍ່ມີເງິນຊື້ຝຸ່ນເນາະ ຄັນໃສ່ຝຸ່ນນີ້ຊິໄດ້ຮອດຢູ່ 20 ເນາະ. ເອີ 20 30 ໃສ່ຝຸ່ນນະ. ອັນນີ້ຊິຈັກຊິຮອດຫຼືບໍ່ 10 ສອບນີ້ບໍ່? ຍັງວ່າ ປະມານຊັ້ນນັ້ນບໍ່? ເອີ. ນະ ສີ່ຫ້າໄຮ່ພີ່ນ້ອງເນາະ. ນ້ຳບໍ່ຫຼາຍ. ໂອ້ ເນາະ. ດຳແລ້ວບໍ່ລູກໄຮ່ກໍຄືນນະລູກ ມາອີກນັ້ນແຫຼະເອົາ ດຳຜູ້ດຽວ. ລົດໄຖນາເດ້ຊະ? ໄຖນາຂອງເອື້ອຍຂອງນ້ອງ ຢືມເຂົາ ຢືມເຂົາ ຊື້ນ້ຳມັນລົດໃຊ້ບໍ່? ເອີ ຊື້ນ້ຳມັນໃຊ້. ໄປເມືອງໃໝ່ຊື້ໃຫ້ ເທື່ອກໍພີ່ນ້ອງຊື້ໃຫ້ເນາະ. ບາງເທື່ອກໍໄປຮັບຈ້າງເຂົາແຫຼະເນາະ. ເອີ ທາງໄຖນາກໍບໍ່ເທົ່າ ພໍໄດ້ຄ່ານ້ຳມັນລົດນັ້ນນະ. ເອີ ເພິ່ນກໍໃຫ້. ໂອ້ ພີ່ນ້ອງ ເພິ່ນໄຖນາເດີ. ໃຫ້ຄິດເບິ່ງພີ່ນ້ອງເອີຍ ຂະຫຍັນຂັນແຂງປານນີ້ເນາະ ຄັນຍັງພໍໄດ້ຊ່ຳນີ້ຍັງອຶດເຂົ້າອຶດນ້ຳພີ່ນ້ອງເອີຍ. ມີເງິນ ເວົ້ານັ້ນແຫຼະ. ເອີ. ມີເງິນຢູ່ບໍ່? ເອົາເງິນໄດ້ເດີ ໃຫ້ ຝາກມາໃຫ້. ເຂົ້ານັ້ນໄປຫາຮັບຢູ່ໃສເຂົ້ານັ້ນ ແຖວບ້ານນີ້ບໍ່? ເອີ ຮັບແຕ່ນຳເອື້ອຍນຳນ້ອງນີ້ແຫຼະ. ເອີ ມັນຂໍໄດ້ຊະບໍ່ໄດ້ປະເດັນນີ້ ຂໍຍາກ ມັນບໍ່ໄດ້ແລ້ວເນາະ. ມີແຕ່ຢືມແຫຼະ ຢືມເອົາ ເນາະ ໃຫ້ໄດ້ໄປແທນເຂົາ ໃຫ້ເຂົາ. ຍັງໄຄແຕ່ຢູ່ໄຮ່ຢູ່ນາພີ້ເນາະ ຢູ່ບ້ານນີ້ມັນກໍຢູ່ບໍ່ໄດ້ແລ້ວເນາະ ຈັກຊິໄປຢູ່ໃນໃສເນາະ. ມັນຢູ່ ຄັນວ່າຝົນບໍ່ຕົກນີ້ ຈັກເປັນຈັກແລ້ວເຕາະນີ້ເນາະ. ຢາກໄດ້ເດີມື້ລະພັນ ເອົາລີລໍແລ້ວ ທັງຜົວທັງເມຍເປັນກັນຈັ່ງໃດເນາະ. ເມຍກໍເອົາລູກໄປແລ້ວແຫຼະ. ຊຸມຊົນພີ່ນ້ອງເອີຍເນາະ ໄປແລ້ວແຫຼະ ແມ່ກໍລູກຫາຍແລ້ວ ເຮົາໂຍະນັ້ນແຫຼະ. ໂອ້ຍເນາະ ງົວກໍໄດ້ລ້ຽງງົວຮັບຈ້າງ ເອົາພີ່ນ້ອງ ຄວາມສູ້ຊີວິດຂອງລາວເນາະ. ຮັບຈ້າງ ນີ້ແຫຼະ ໄກ່ກໍສອງສາມໂຕນະ ເອົາມາໃຫ້ລ້ຽງນີ້ນະ. ເຂົາປັນເຮີເນາະ ເອົາຄືອີ່ຕົນນັ້ນແຫຼະ ຄືເວົ້າແຫຼະເນາະ ທຸກສິ່ງທຸກຢ່າງມີແຕ່ຂໍນຳເຂົາເຈົ້າ ພີ່ນ້ອງເອີຍນະ ເນາະ ຈັ່ງໃດຊ່ຳນີ້ກໍຄືເຫັນນັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດ ຈັ່ງໃດ ໄດ້ປາ ປາມາໃຫ້ພີ່ນ້ອງບໍ່? ປາຖືກຕອນຖືກລີແລ້ວເນາະ. ຫຼາຍໆນະ ປັດຕິດ ມີແຕ່ປາກະເດີດນະ ປາກະເດີດ. ມາຊັ້ນລະ ເຫາະຖືກຝົນຕົກມາ ຖ່າຍຄລິບ ຖ່າຍຄລິບ ມາຖ່າຍຄລິບ ມາຖ່າຍຄລິບ ເອົາເຮືອນຢູ່ ມົງຢູ່ມົງເຊົານີ້ແຫຼະ. ໃຜບອກໃຫ້ມາຖ່າຍ ໃຫ້ບ້ານເຂົາແຫຼະ. ຫຼັງຈາກລາວໄປກ່ຽວແຕ່ເຊົ້າໆ ຝົນຕົກຮ່ຳກໍບໍ່ໄດ້ຢູ່ທຸກຄົນເນາະ ເພື່ອເອົາຫຍ້າມາໃຫ້ງົວນະ ງົວກໍງົວຮັບຈ້າງເນາະ. ລ້ຽງໄວ້ເອົາລູກມັນນະບໍ່? ໃສ່ລູກມັນ ລ້ຽງໄດ້ຫຼາຍປີແລ້ວບໍ່ ຫຼືຫາກະເລີ່ມນີ້? ນ້ອງ ສາມສີ່ຫ້າໂຕເດ້ ນີ້ລາວຮັບຈ້າງລ້ຽງນີ້ເນາະ. ນີ້ແຫຼະພີ່ນ້ອງເອີຍ ວ່າແລ້ວບາງຄົນກໍໄດ້ກໍໄດ້ດີຫຼໍ ຜູ້ບໍ່ມີກໍບໍ່ມີເນາະ. ຫຼັກໆກໍຄືເຂົ້າຄືນ້ຳເນາະ. ທຸກຍາກປາກໝອງຫຼັກໆອີ່ຫຼີເນາະ ຈົນບໍ່ໄດ້ຢູ່ບໍ່ໄດ້ເຊົາທຸກຄົນ ຈົນອອກມາຢູ່ໄຮ່ຢູ່ນາ ບໍ່ມີທີ່ຢູ່ອາໄສເນາະ. ເຫັນແລ້ວພີ່ນ້ອງເອີຍ. ກິນບໍ່ຂະໜົມນີ້? ເດ້ ຮະ ເອົາໃຫ້ ທານະແມ່ ກິນບໍ່? ວ່ານະແມ່ ຖືຫຍ້າເປັນບໍ່? ຖືຫຍ້າ ຖືຫຍ້າເປັນໄດ໋ ນົກ ຄືອັນແມ່ຄູບອກ ນົກບິນໄປຫາຜູ້ ຫາພຸ້ນ ຫາພຸ້ນ. ອ້າວ ໝົດສອງກ້ອນນີ້ນະ. ບໍ່ມີຫຍັງໃຫ້ ໄດ້ແຕ່ຂະໜົມນີ້. ຂະໜົມ ເອົາຜູ້ສອງ ຜູ້ສອງ ຜູ້ສອງ ມັນຈະໄດ້ກະຕາດເດີ ຜູ້ສອງ. ນົກອັນນີ້ແມ່ ນົກ ເອົາລູກ ນົກ ເອົາ ນົກອັນນີ້ແມ່ ໄດ້ໃຊ່ນະ. ອັນນີ້ ຊິເລັບ ຍັງບໍ່ທັນໄດ້ໄປໂຮງຮຽນເດ້ຜູ້ນີ້ເນາະ. ຍັງ ຍັງ ຍັງລະໜ້ອຍ. ອາລາ ອັນນີ້ແມ່ລູກ ເຮັດແລ້ວ ເຮັດແລ້ວ ບໍ່ໄດ້ຈັບ ອັນນັ້ນເຈົ້າ ແຂງແລ້ວ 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 ໝໍ້ນ້ອຍໆພຸ້ນ ຊິ ແຂງແລ້ວ ເອົາ ຜູ້ນີ້ເອົາ ແຮງເດ້ ຜູ້ນີ້ກໍແຮງຈັບປັບ ບໍ່ໄດ້ຈັບອັນແມ່ ຈັບອັນແມ່ ເອົາກ້ອນໜຶ່ງໂຕເອົານັ້ນແລ້ວກໍໃຫ້ຜູ້ນີ້ເອົາ. ເອົາ ເອົາ ຍັງຊິໃຫ້ຢູ່ ຍັງຊິໃຫ້ຢູ່ ບໍ່ໃຫ້ ບໍ່ໃຫ້ ຄູ່ກັນນີ້ ເດ້ ບໍ່ໃຫ້ ບໍ່ໃຫ້. ມັກກ້ອນເຫຼີງບໍ່ພຸ້ນນະ? ໃຫ້ນ້ອງແມ່ ສະກ້ອນແດງນະ ໂຕກ້ອນນັ້ນລະໃຫ້ນ້ອງກ້ອນແດງ. ນີ້ ເອົາຫຼາຍ ແທ້ໆເດີ. ໄປມາໃຫ້ກະວັບວັບ ມີແຕ່ໄປບໍ່ໄດ້ຊື້ແຕ່ຖົງບໍ່ໄດ້ພໍເດ້. ຜູ້ນັ້ນຍັງກິນບໍ່ໄດ້ດອກຜູ້ນັ້ນເນາະ ບໍ່ໄດ້ເດ້ ຍັງໄປກິນເຂົ້າເດ້. ພໍແຕ່ແກ້ຮ້ອນເນາະ ຈະວ່າໂຍະອັນໃຫ້ລູກໃຫ້ຫຼານກໍຕິດຂະໜົມເລີຍພີ່ນ້ອງ. ບໍ່ເວົ້າ ພໍລູກເບີດມາ ອົດເອົາເດີ ໄປໂຮງຮ່ຳໂຮງຮຽນກໍອົດເອົາ. ໄດ້ຫຍັງ ຟັງແດ່ ພໍ່ແມ່ບໍ່ມີເງິນຮອດຊື້ເຂົ້ານະ ຊື້ຂະໜົມມາຊື້ເຂົ້າກິນ ໄປອົດເອົາ. ອົດໄດ້ບໍ່? ອົດໄດ້ບໍ່? ໂອ້ຍ ອົດໄດ້ເດີ ບໍ່ໄປ. ຖ້າບໍ່ມາຫານາພຸ້ນແຫຼະ ຈະໄດ້ກິນນີ້ຂະໜົມກະ ມັນໄດ້ຫາ ຄືຊິໝົດນັ້ນແຫຼະພີ່ນ້ອງເອີຍ. ກິນຫຼາຍ ດົນແລ້ວບໍ່ໄດ້ພໍນະເນາະ. ເຂົາຊື້ໄປໃຫ້ເປັນຖົງ ຖົງ 20 ພັນ ຖົງ 30. ເຂົາຊື້ມາໃຫ້ໃດ໋. ເອົ້າ ເຂົາຊື້ມາໃຫ້ຫະ ໝົດເລີຍເນາະ. ເອີ ໝົດ ມີເທົ່າໃດເຂົາກິນໝົດຄືນຊະແຈະ. ເຮັດ ມັນບໍ່ເຮັດ ມັນບໍ່ຢູ່ຄືແນວ ມາແລ້ວກໍເອົາເສີງໄວ້ ເອີ ຖົງໜຶ່ງ. ນ້ອງຖືເດີ ເອີ ເອົາໃຫ້ນ້ອງຖື ເສີງໄວ້ໃຄແນ່ ກິນບໍ່ກິນ ເອົາ ໃຫ້ນ້ອງຖື ມັນບໍ່ກິນດອກ. ແນ່ໆ ແນ່ໆ ແນ່ໆ. ກິນແລ້ວບໍ່ຖິ້ມຊະຊາຍເດີ. ນີ້ ເອົາໄວ້ດັງໄຟ ເອີ ເອົາໄວ້ດັງໄຟ ຫຼືວ່າເອົາໄວ້ບ່ອນໃດບ່ອນໜຶ່ງກໍໄດ້. ເອີ ດັງໄຟ ຝົນຕົກຢູ່ນີ້ ພໍດີໄດ້ແນວອ່ອຍເນາະ. ນ້ອງຄິດປຶ້ນ ເອົາແມ່ລູກ. ນັ້ນຂະໜົມທາງຫຼັງນະ. ຖ້າໄດ້ກໍລະແພງ. ນີ້ແຫຼະພີ່ນ້ອງເນາະ ຖືວ່າບັນຍາກາດກໍດີເນາະ ມາຢູ່ໄຮ່ຢູ່ນານະ ຫ່າງໄກຈາກຕົວເມືອງ ໄປໃສກໍມາໃສກໍຕ້ອງໄດ້ຍ່າງເນາະ ລົດລາງພາຫະນະເພິ່ນກໍບໍ່ມີ ແຕ່ວ່າຢູ່ປະຈຳນະ ເນື່ອງຈາກວ່າມີລູກນ້ອຍເພິ່ນສາມຄົນນະພີ່ນ້ອງ ຜູ້ທີ່ກຳລັງໜ້າຮັກເນາະ ແຕ່ກໍຕ້ອງໄດ້ຫາຮັບຈ້າງຮັບບາຍ ມີຄວາມຂະຫຍັນດຸໝັ່ນເນາະ ເຖິງຊິອຶດເຂົ້າອຶດນ້ຳກໍໜ້າອີ່ຕົນສົງສານອີກຄອບຄົວໜຶ່ງພີ່ນ້ອງເນາະ ສອງຜົວເມຍ ສູ້ຊົນສູ້ຊີວິດເນາະ ຄືເວົ້າແຫຼະ ຮັບຈ້າງລ້ຽງງົວ ແຕ່ລະມື້ເນາະ ຮັບຈ້າງລ້ຽງງົວຈັກເຕາະ ເອົາໄປຂາຍພໍໄດ້ຊື້ເຂົ້າມາກິນເນາະ. ຄືເຫັນແລ້ວພີ່ນ້ອງເອີຍ ທຸກສິ່ງທຸກຢ່າງມີແຕ່ຂອງພີ່ນ້ອງເອົາໃຫ້ເນາະ ໄປຫັ້ນໄປນີ້ ຍ້ອນວ່າເຫັນຄວາມຂະຫຍັນ ບາງເທື່ອກໍໄປເຮັດຫັ້ນເຮັດນີ້ເນາະ ເຂົາກໍບໍ່ມີສິ່ງຕອບແທນ ກໍຂໍວັດຖຸສິ່ງຂອງນີ້ມາໃຊ້ທຸກຄົນເນາະ. ຄືເຫັນແລ້ວພີ່ນ້ອງເນາະ.